ໂອເຄ ສະບາຍດີທຸກຄົນ ສະບາຍດີເດີ. ມື້ນີ້ບອຍວ່າຊິມາສອນກ່ຽວກັບການເດີນເງິນເນາະທຸກຄົນເນາະ ຫຼືວ່າການບໍລິຫານເງິນເນາະທຸກຄົນເນາະ. ເຮົາບໍລິຫານແບບໃດໃຫ້ມັນມີກຳໄລເນາະທຸກຄົນເນາະ. ເວລາເຮົາເທຣດເສຍເນາະ ເປັນຕົວຢ່າງເຮົາເທຣດເສຍສາມໄມ້ ຫຼືວ່າສີ່ໄມ້ເນາະ ແລ້ວໄມ້ທີຫ້າເຮົາວິນເນາະ ເຮົາກໍກັບມາມີກຳໄລເນາະທຸກຄົນເນາະ. ເຮົາຈະເດີນແບບໃດ ຫຼືວ່າບໍລິຫານແບບໃດ? ມາ ມື້ນີ້ເຮົາຊິມາຮຽນຮູ້ໄປນຳກັນເນາະທຸກຄົນເນາະ. ສຳລັບມືໃໝ່ຫ້າມເລື່ອນຜ່ານຄລິບບອຍເດັດຂາດເນາະທຸກຄົນເນາະ. ເພາະວ່າການບໍລິຫານເງິນນີ້ ຫຼືວ່າການ money management ການເງິນນີ້ເນາະທຸກຄົນເນາະ ໂຄດສຳຄັນເນາະທຸກຄົນເນາະ. ມາ ມື້ນີ້ເຮົາຊິມາຮຽນຮູ້ໄປນຳກັນເນາະ. ມາທຸກຄົນ ງົບ 20 ຫຼຽນເດີທຸກຄົນເດີ ງົບ 20 ຫຼຽນ ງົບ 20 ຫຼຽນເນາະ ຫາ 30 ຫຼຽນເນາະທຸກຄົນເນາະ. ເຮົາຈະເດີນເງິນແບບໃດ ຫຼືວ່າບໍລິຫານແບບໃດເນາະ. ສຳລັບບອຍເອງເນາະ ມັນຈະມີຢູ່ຫ້າອໍເດີເນາະທຸກຄົນເນາະ ສຳລັບການເດີນເງິນຂອງບອຍເນາະ ໃນງົບ 20 ຫຼຽນ ຫຼືວ່າ 30 ຫຼຽນນີ້ເນາະທຸກຄົນເນາະ. ອໍເດີທີໜຶ່ງເດີ ເຮົາຈະເດີນຢູ່ທີ່ 1 ຫຼຽນເນາະທຸກຄົນເນາະ 1 ຫຼຽນເນາະ 1 ຫຼຽນ. ແລ້ວອໍເດີທີສອງນີ້ ເຮົາຈະເດີນຢູ່ 0.5 ເນາະທຸກຄົນເນາະ. ຕົວຢ່າງເຮົາພາດອໍເດີທີໜຶ່ງນີ້ ເຮົາກໍເດີນຢູ່ 1.5 ເນາະ. ແລ້ວບັດນີ້ເຮົາພາດ 1.5 ນີ້ ເອົາ ຕົວນີ້ເຮົາກໍພາດ ນີ້ເຮົາກໍພາດເນາະ. ແລ້ວອໍເດີທີສາມນີ້ ເຮົາກໍເດີນຢູ່ທີ່ 3 ຫຼຽນເນາະທຸກຄົນເນາະ ໃນງົບ 20 ຫຼຽນກັບ 30 ຫຼຽນນີ້ເນາະ ນີ້ເນາະ. ຖ້າວ່າເຮົາພາດໃນສາມອໍເດີນີ້ເນາະ ເຮົາພາດໃນສາມອໍເດີນີ້ເນາະ ເຮົາກໍເດີນຢູ່ທີ່ອໍເດີທີສີ່ນີ້ ເດີນຢູ່ 6 ຫຼຽນເນາະ ເນາະ 6 ຫຼຽນເດີ. ນີ້ອໍເດີນີ້ເນາະ 6 ຫຼຽນເນາະ 6 ຫຼຽນເນາະ ໄປ 6 ຫຼຽນ. ແລ້ວບັດນີ້ເຮົາພາດເດ້ ໃນອໍເດີນີ້ເຮົາພາດ ເຮົາກໍເດີນຢູ່ທີ່ 12 ເນາະທຸກຄົນເນາະ 12 ເດີ 12 ຫຼຽນເດີທຸກຄົນເດີ 12 ຫຼຽນເນາະ 12 ຫຼຽນເນາະ. ມາ ດຽວບອຍຊິອະທິບາຍໃຫ້ເນາະ. ເປັນຕົວຢ່າງເຮົາພາດໃນອໍເດີນີ້ ເຮົາເດີນຢູ່ 1.5 ເນາະທຸກຄົນເນາະ ພາດ 1 ຫຼຽນ ເດີນ 1.5. ຕົວຢ່າງເຮົາພາດຕົວນີ້ ເຮົາວິນໃນອໍເດີນີ້ ເຮົາກໍກັບມາມີກຳໄລ 1 ຫຼຽນເດ້. ເຮົາວິນໃນອໍເດີນີ້ ເຫັນບໍ່? ກັບມາມີກຳໄລກັບຕົ້ນທຶນຂອງເຮົາກັບຄືນມາເນາະທຸກຄົນເນາະ. ແລ້ວບັດນີ້ເຮົາພາດໃນສອງອໍເດີນີ້ເດ້ ເຮົາວິນໃນອໍເດີທີສາມນີ້ເນາະ ອໍເດີທີສາມນີ້ເນາະ ເຮົາກໍກັບມາມີກຳໄລກັບຕົ້ນທຶນຂອງເຮົາທີ່ເຮົາເສຍໄປຫັ້ນເດ້. ແມ່ນບໍ່? ແລ້ວບັດນີ້ເຮົາພາດໃນສາມອໍເດີນີ້ເດ້. ເຫັນບໍ່? ພາດໃນສາມອໍເດີນີ້ ເຮົາກໍເດີນຢູ່ທີ່ 6 ຫຼຽນເນາະ ເດີນຢູ່ທີ່ 6 ຫຼຽນ. ຖ້າເຮົາວິນໃນອໍເດີນີ້ ເຮົາກໍກັບມາມີກຳໄລເນາະ ເຫັນບໍ່? ກັບຕົ້ນທຶນທີ່ວ່າເຮົາເສຍໄປນີ້ ສາມອໍເດີນີ້ເນາະ. ຖ້າວ່າເຮົາພາດໃນ 6 ຫຼຽນອີກເດ້ ໃນອໍເດີທີສີ່ນີ້ເນາະ ເດີນຢູ່ທີ່ 12 ເນາະ ເຫັນບໍ່? ຖ້າວ່າເຮົາພາດໃນສີ່ອໍເດີນີ້ໄດ໋ ເດີນ 12. ຖ້າວ່າເຮົາວິນໃນອໍເດີນີ້ ເຮົາກໍກັບມາມີກຳໄລເນາະ ເຫັນບໍ່? ກັບມາມີກຳໄລ ກັບມາມີກຳໄລເນາະ ກັບຕົ້ນທຶນຂອງເຮົາກັບຄືນມາເນາະ. ຕົວຢ່າງ ເຮົາວິນແລ້ວໃນອໍເດີນີ້ ອໍເດີທີຫ້ານີ້ເນາະ ເຮົາກໍກັບມາເດີນໜຶ່ງຄືເກົ່າເນາະ. ແລ້ວບັດນີ້ພາດ ເຮົາກໍເດີນ 1.5. ຖ້າວິນ 1.5 ເຮົາກໍເດີນໜຶ່ງຄືເກົ່າ ໜຶ່ງນີ້ເນາະ ເຮົາກໍເດີນ 1.5 ເນາະທຸກຄົນເນາະ. ເວລາສົມມຸດວ່າເຮົາພາດໃນສີ່ອໍເດີນີ້ນະ ສີ່ອໍເດີນີ້ເນາະ ແລ້ວເຮົາວິນອໍເດີນີ້ ອໍເດີທີ່ວ່າ 12 ຫຼຽນນີ້ ອໍເດີຕໍ່ໄປເຮົາກໍເດີນໜຶ່ງເນາະທຸກຄົນເນາະ. ຖ້າວິນເຮົາກໍເດີນໜຶ່ງ ໜຶ່ງ ໜຶ່ງ ໜຶ່ງເລີຍເນາະ ຈົນກວ່າເຮົາຈະຊິພາດ ເຮົາຈັ່ງຄູນເງິນຂຶ້ນໄປເນາະທຸກຄົນເນາະ. ສຳລັບການເດີນເງິນກະປະມານນີ້ເດີທຸກຄົນເດີ ລອງເອົາໄປນຳໃຊ້ເບິ່ງເດີ.